ເມືອງອຸທຸມພອນ ຫວນຄືນມູນເຊື້ອວັນສຳຄັນຕ່າງໆຂອງຊາດ ແລະ ສາກົນ ໃຫ້ພະນັກງານຫຼັກແຫຼ່ງນຳພາ, ພະນັກງານລັດຖະກອນ, ນາຍບ້ານໃນເຂດເທດສະບານເມືອງໄດ້ຮັບຮູ້ ແລະ ເຊື່ອມຊຶມຢ່າງເລິກເຊິ່ງ. ໃນວັນທີ 14 ຕຸລາ 2025 ເມືອງອຸທຸມພອນ ແຂວງສະຫວັນນະເຂດ ໄດ້ຈັດພິທີຫວນຄືນມູນເຊື້ອວັນສຳຄັນຕ່າງໆຂອງຊາດ ແລະ ສາກົນ, ບໍ່ວ່າຈະເປັນວັນປະກາດເອກະລາດຄົບຮອບ 80 ປີ, ວັນສາກົນ ແລະ ສັບປະດາແຫ່ງຊາດເພື່ອລຶບລ້າງຄວາມທຸກຍາກຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ວັນສ້າງຕັ້ງການທູດລາວຄົບຮອບ 80 ປີ ແລະ ວັນຊາດສາທາລະນະລັດ ປະຊາຊົນຈີນຄົບຮອບ 76 ປີ, ໃຫ້ພະນັກງານຫຼັກແຫຼ່ງນຳພາໃນເຂດເທດສະບານເມືອງໄດ້ຮັບຮູ້ ແລະ ເຊື່ອມຊຶມຢ່າງເລິກເຊິ່ງ. ທ່ານນາງ ເພັງສະຫວັດ ແກ້ວຫາວົງ ຫົວໜ້າຄະນະໂຄສະນາອົບຮົມເມືອງອຸທຸມພອນ ໄດ້ຍົກໃຫ້ເຫັນວັນປະກາດເອກະລາດ 12 ຕຸລາ 1945 ໄດ້ກາຍເປັນເຫດການທີ່ມີຄວາມໝາຍປະຫວັດສາດຂອງຊາດລາວເຮົາ, ຍ້ອນວ່າແມ່ນມື້ທີ່ມີການໂຮມຊຸມນຸມທີ່ສະໜາມກິລາແຫ່ງຊາດ, ມີມວນຊົນເຂົ້າຮ່ວມກວ່າ 20,000 ຄົນ, ລັດຖະບານລາວອິດສະຫຼະໄດ້ເປັນຕົວແທນໃຫ້ແກ່ວົງຄະນະຍາດແຫ່ງຊາດ ປະກາດຄວາມເປັນເອກະລາດຂອງປະເທດລາວຕໍ່ໂລກຢ່າງເປັນທາງການ, ປະກາດໂຮມແຜ່ນດິນລາວເປັນເອກະພາບ, ພ້ອມທັງອອກຖະແຫຼງການກ່ຽວກັບການປ່ຽນແປງການປົກຄອງ, ລົບລ້າງທຸກໆສັນຍາທີ່ລາວໄດ້ເຊັນກັບຝຣັ່ງເສດ, ປະກາດໃຊ້ລັດຖະທຳມະນູນສະບັບທຳອິດ, ປະກາດໃຊ້ທຸງຊາດ, ທຸງຊາດລາວປັດຈຸບັນ, ປະກາດແຕ່ງຕັ້ງຄະນະລັດຖະບານຊົ່ວຄາວ, ເຊິ່ງມີສະເດັດເຈົ້າສຸພານຸວົງເປັນລັດຖະມົນຕີວ່າການກະຊວງການຕ່າງປະເທດ ແລະ ຕໍ່ມາໄດ້ດຳລົງຕຳແໜ່ງເປັນຜູ້ບັນຊາການທະຫານສູງສຸດອີກດ້ວຍ. ນອກນີ້ຍັງໄດ້ເຮັດໃຫ້ຊາວໂລກໄດ້ຮັບຮູ້ກ່ຽວກັບຄວາມເປັນຊາດລາວຂອງພວກເຮົາ, ຮັບຮູ້ອະທິປະໄຕ ແລະ ຮັບຮູ້ວ່າຊາດລາວຄົນລາວກໍເປັນຄົນທີ່ມີກຽດສັກສີເໝືອນຄົນຊາດອື່ນໆ ແລະ ຢາກມີອິດສະຫຼະພາບ, ເປັນເຈົ້າຊະຕາກຳຂອງຕົນເອງ ແລະ ຢາກມີການພັດທະນາຕົນເພື່ອຄວາມຢູ່ດີກິນດີ ແລະ ຄວາມຈະເລີນວັດທະນາ. ນອກນັ້ນຍັງໄດ້ຜັດປ່ຽນກັນຫວນຄືນມູນເຊື້ອວັນສາກົນ ແລະ ສັບປະດາແຫ່ງຊາດເພື່ອລຶບລ້າງຄວາມທຸກຍາກຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ 17 ຕຸລາ 1987 ແລະ 17 ຕຸລາ ຫາ 24 ຕຸລາ 2003, ວັນສ້າງຕັ້ງການທູດລາວຄົບຮອບ 80 ປີ ແລະ ວັນຊາດສາທາລະນະລັດ ປະຊາຊົນຈີນຄົບຮອບ 76 ປີຕື່ມອີກ.